ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ມື້ນີ້ຈະພາທຸກຄົນມາເບິ່ງມັນແຊງ ຫຼືວ່າມັນອິດເນາະ. ມັນແຊງໂຕນີ້ແມ່ນວ່າເຮົາປູກໄວ້ຢູ່ສວນຫຼັງບ້ານ, ປູກໄວ້ດົນຈົນລືມແລ້ວທຸກຄົນ, ປະມານ 6-7 ປີລະ ປູກປາບໍ່ໄດ້ກິນ. ມື້ນີ້ຄຶດພໍ້ຄຶດຢາກກໍເລີຍມາຂຸດເອົາ. ມື້ນີ້ເຮົາຈະຂຸດເອົາແຕ່ເຄິ່ງໜຶ່ງ ເອົາສ່ຳພໍດີກິນ ປະມານສອງຫົວ, ໂຕທີ່ເຫຼືອກະປະໄວ້ໃນຕົ້ນຄືນ. ບັດຢາກແລ້ວກໍມາຂຸດເອົາໃໝ່. ມັນຊະນິດນີ້ປູກງ່າຍເລີຍທຸກຄົນ, ບໍ່ຕ້ອງຫົດນ້ຳ, ເອົາລົງດິນແລ້ວກໍຖົມປະ. ຄືໂຕນີ້ນີ້ແມ່ນວ່າເຮົາຫັກເອົາໂຕຫົວມັນແລ້ວ, ຍັງສ່ວນລຳຕົ້ນມີຮາກ ເຮົາກໍຝັງລົງດິນຄືນ ເພື່ອທີ່ຈະໃຫ້ມັນເກີດຮາກ ແລ້ວກໍເປັນຫົວໄວ້ໃຫ້ເຮົາເກັບປີໜ້າ. ທຸກຄົນຮູ້ບໍ່ວ່າເປັນຫຍັງມັນຊະນິດນີ້ຈຶ່ງເອີ້ນວ່າມັນແຊງ ຫຼືວ່າມັນອິດ? ເພາະວ່າມັນຊະນິດນີ້ຈະເກີດເປັນຫົວຢູ່ຕາມຂໍ້ຕໍ່ຂອງໃບ ເປັນແຊງເປັນແຊງ ຈຶ່ງເອີ້ນວ່າມັນແຊງ. ແລະກໍມີອີກຊື່ໜຶ່ງກໍຄືມັນອິດ. ເປັນຫຍັງຈຶ່ງເອີ້ນວ່າມັນອິດ? ເພາະວ່າບາງພື້ນທີ່ໃນປະເທດລາວ ສີອິດກໍໝາຍເຖິງສີມ່ວງ. ສະນັ້ນມັນໂຕນີ້ຈຶ່ງເອີ້ນວ່າມັນອິດ ຫຼືວ່າມັນແຊງ. ວິທີການກິນມັນຊະນິດນີ້ກະບໍ່ມີຫຍັງຫຼາຍທຸກຄົນ, ສາມາດເອົາໄປເຮັດເປັນມັນໜຶ້ງ ຫຼືເອົາໄປເຮັດເປັນຕົ້ມຫວານກໍໄດ້. ເຊິ່ງວ່າມື້ນີ້ເຮົາຈະເຮັດເມນູງ່າຍໆເລີຍທຸກຄົນ, ເອົາມາໜຶ້ງກິນກັບນ້ຳຕານ. ຂັ້ນຕອນທຳອິດກໍຄືລອກເປືອກຊັ້ນນອກອອກທຸກຄົນ, ແລ້ວກະເອົາມີດປາດສ່ວນທີ່ເປັນຮາກ ເປັນເສັ້ນໃຍອອກ. ຖ້າຈະເຮັດຕົ້ມຫວານ ແນະນຳໃຫ້ປາດສ່ວນທີ່ເປັນເປືອກສີມ່ວງນີ້ອອກເລີຍທຸກຄົນ, ເພາະວ່າເປືອກສີມ່ວງນີ້ຈະມີຄວາມແຂງໜ້ອຍໜຶ່ງ. ແຕ່ວ່າມື້ນີ້ເຮົາຈະເຮັດມັນໜຶ້ງ ເຮົາເລີຍບໍ່ປາດອອກ, ເພາະວ່າເວລາໜຶ້ງ ສີມ່ວງຂອງມັນນີ້ ໃນເປືອກຂອງມັນນີ້ຈະຊຶມເຂົ້າເນື້ອມັນ ເຮັດໃຫ້ເນື້ອມັນເຮົາມີສີທີ່ວ່າສວຍງາມ, ເຮົາກໍເລີຍປະໄວ້. ສ່ວນໂຕນີ້ແມ່ນມັນທີ່ຢູ່ໃນແຊງເດ້, ບໍ່ແມ່ນມັນທີ່ຢູ່ໃນດິນ. ສີສັນກໍຈະແບບບໍ່ເຂັ້ມຄືມັນທີ່ວ່າລົງຫົວຢູ່ດິນ. ໂຕນີ້ແມ່ນເຮົາລອກເອົາມາເຮັດໃຫ້ເບິ່ງ, ມາປອກໃຫ້ເບິ່ງວ່າສີມັນຈະມີຄວາມແຕກຕ່າງກັນ. ຫຼັງຈາກທີ່ເຮົາຂູດເປືອກຊັ້ນນອກຂອງມັນເຮົາຮຽບຮ້ອຍແລ້ວ, ເຮົາຈະມາລ້າງທຳຄວາມສະອາດ ແລ້ວກໍຜ່າມັນສ່ວນໃດທີ່ວ່າເປັນຫົວໃຫຍ່, ຜ່າໃຫ້ມັນເປັນຊິ້ນເລັກຊິ້ນນ້ອຍລົງ ເພື່ອທີ່ວ່າມັນເຮົາຈະໄດ້ສຸກໄວ ແລະກໍສຸກທົ່ວເຖິງກັນ. ຫຼັງຈາກທີ່ເຮົາລ້າງທຳຄວາມສະອາດມັນຂອງເຮົາຮຽບຮ້ອຍແລ້ວ, ເຮົາຈະມາລຽນໃສ່ຊຶງ ຫຼືວ່າຫວດພາຊະນະທີ່ວ່າເຮົາຈະນຳມັນເຮົາໄປໜຶ້ງເນາະ. ໜຶ້ງມັນເຮົາຈະໃຊ້ໄຟກາງຫາໄຟແຮງປະມານ 30 ຫາ 40 ນາທີ, ຂຶ້ນກັບວ່າມັນເຮົາຫົວນ້ອຍຫຼືຫົວໃຫຍ່. ເຮົາຈະຮູ້ໄດ້ຈັ່ງໃດວ່າມັນເຮົາສຸກ? ແມ່ນໃຫ້ລອງເອົາໄມ້ຈິ້ມເບິ່ງ, ເນື້ອມັນຈະເປັນຜຸໆ ຫຼືວ່າສັງເກດເບິ່ງເປືອກມັນຈະມີຮອຍແຕກ. ວິທີກິນກໍຄືເອົາມີດມາປາດສ່ວນທີ່ວ່າເປັນເປືອກດ້ານນອກອອກ, ເພາະວ່າສ່ວນນີ້ຈະເປັນແຂງໆ. ສ່ວນລົດຊາດ ລົດສຳຜັດຂອງມັນຊະນິດນີ້ຈະຄ້າຍໆຄືກັນກັບມັນມ່ວງປະສົມກັນກັບມັນສາຄູ, ແຕ່ວ່າມີກິ່ນຫອມອ່ອນໆຂອງເຜືອກ. ສ່ວນການກິນຈະກິນແບບໂຮຍນ້ຳຕານ ຫຼືບໍ່ໂຮຍກໍໄດ້ທຸກຄົນ, ແລ້ວແຕ່ມັກເລີຍ. ຄລິບໜ້າຈະພາທຸກຄົນມາເບິ່ງວິທີການຕົ້ມຫວານມັນແຊງ ຫຼືມັນອິດ. ຂອບໃຈທຸກຄົນທີ່ເບິ່ງຄລິບຈົນຈົບ. ຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ເດີທຸກຄົນ.